ເກັ່ງເນາະ ແຈກເຂົາຫຼາຍ ທຳບຸນຫຼາຍ. ຄັບ ມັກໄປເບິ່ງ ມັກເບິ່ງທີ່ເຮົາໄປຊ່ອຍ ຄັບ ທຸກຄົນຍາກ ໄປທາງຊົນນະບົດນີ້ ໄປໄກ ແມ່ນຄັບ ກຳລັງ ນີ້ໃຫ້ເບິ່ງຄູ່ມື້ ນີ້ໄປໃຫ້ເບິ່ງຄູ່ມື້. ກຳລັງລົງ ເຊົ້າທ່ຽງແລງ ເຊົ້າທ່ຽງແລງ. ໄປພຸ້ນ ໝ່ອງເກົ່າບໍ່? ໄປພຸ້ນລະ ຕຶກພຸ້ນລະ. ເພິ່ນເຮັດຢູ່ພຸ້ນ. ກຳລັງລົງໄປເຈາະໜ້າອົກ ພີ່ນ້ອງເອີຍເນາະ ກຳລັງໄປ ເຂົາເຈາະອີກຮອບທີສອງ ຄົນລະໝ່ອງ ຕະກີ້ຢູ່ພີ້ ນີ້ອີກໝ່ອງໜຶ່ງບາດນີ້. ຕອນຕວດ ຍັງຕວດຢູ່ພຸ້ນບໍ່? ສຸກເສີນພຸ້ນບໍ່? ເຮັດແລ້ວ ຢ້ານໄດ້ເມື່ອຍເນາະ. ອໍ ເມື່ອຍຢູ່ບໍ່? ເມື່ອຍຊິນອນ. ຈັ່ງວ່າ ນອນກໍນອນ ຄືເມື່ອກໍເມື່ອແລ້ວບໍ່? ແລ້ວແຕ່ໝໍແຫຼະ. ປົກກະຕິເຮັດແລ້ວໃຫ້ເມືອ. ເຮັດແລ້ວໃຫ້ເມືອ. ເຮົາຄ່ອຍມີເຂດເຮົາ. ເຮົານີ້ແຫຼະ ຄັນຢາກເຂົ້າມາ ມັນກໍເປັນແບບເກົ່າ ເປັນລາງ. ປົກກະຕິໄປເຮັດຢູ່ໃສ? ໂອເຄ ພີ່ນ້ອງ ກຳລັງລໍຕູ້ເມ ເພິ່ນເຂົ້າຫ້ອງຜ່າແລ້ວເນາະ ເຂົ້າຫ້ອງເຈາະນີ້ແຫຼະ ມີແຕ່ນັ່ງລໍ ບໍ່ຮູ້ວ່າຊິໃຊ້ເວລາດົນສ່ຳໃດ ນັ່ງລໍກັບເອື້ອຍກັບຕູ້ພໍ່ນຳກັນ. ແຕ່ວ່າຄືທີ່ຜ່ານມາກະບໍ່ດົນປານໃດ ປະມານ 20 ນາທີ 30 ນາທີນີ້ແຫຼະ ແຕ່ວ່າຕອນນີ້ເຈາະຢູ່ນີ້ ບໍ່ຮູ້ວ່າຊິຍາກຫຼືຊິງ່າຍສ່ຳໃດ ກຳລັງນັ່ງລໍຢູ່ ພີ່ນ້ອງເນາະ. ມາເຈາະຢູ່ເທິງພີ້ ຢູ່ຊັ້ນ 4 ອີກຕຶກໜຶ່ງເນາະ ກຳລັງມານັ່ງລໍຢູ່. ດຽວລຸ້ນນຳກັນວ່າຊິເປັນແນວໃດ ລາວອອກມາພຸ້ນແຫຼະພີ່ນ້ອງເອີຍ ປະມານ ບໍ່ຮູ້ວ່າເພິ່ນວ່າ ເພິ່ນກໍບໍ່ໄດ້ຮູ້ວ່າປະມານເທົ່າໃດ ມີແຕ່ລໍເນາະ ລໍທາງຕູ້ເມຈັກໜ່ອຍ ຈັ່ງວ່າກັນ. ອາດຈະບໍ່ເຫິງປານໃດກະວ່ານະ ມີແຕ່ເພິ່ນວ່າບໍ່ໄດ້ດົມຢາສະຫຼົບອີ່ຫຍັງ ມີແຕ່ສີດຢາມຶນໃຫ້ຊື່ ສີດຢາມຶນແລ້ວກະເຈາະເລີຍ ຜ່າເລີຍນະ. ບໍ່ຮູ້ວ່າແຜໃຫຍ່ແຜນ້ອຍສ່ຳໃດ ກະຈັ່ງລາວອອກມາພຸ້ນແຫຼະ ຈັ່ງຊິເບິ່ງເນາະ. ລາວເຂົ້າໄປແລ້ວ ເພິ່ນບໍ່ໃຫ້ຍາດເຂົ້າ ເພິ່ນມີແຕ່ນັ່ງຖ້າຢູ່ທາງນອກພີ້ແຫຼະ. ພີ່ນ້ອງ ເວລາຜ່ານໄປປະມານຊົ່ວໂມງປາຍໆແລ້ວເນາະ ແມ່ຍັງບໍ່ທັນໄດ້ອອກມາຢູ່ ພີ່ນ້ອງ 4 ໂມງ 16 ນາລິກາ 34 ນາທີ. ຕອນນີ້ແມ່ຍັງບໍ່ທັນໄດ້ອອກມາຢູ່ ພີ່ນ້ອງເອີຍເນາະ ແຕ່ວ່າໝໍເພິ່ນຍ່າງອອກມາແຈ້ງແລ້ວວ່າຄຸນແມ່ປອດໄພດີ ບໍ່ໄດ້ເປັນຫຍັງວ່າຊັ້ນ ມີແຕ່ລໍປະມານ 10 ກວ່ານາທີ ດຽວຈັ່ງໄປເບິ່ງຕົວຈິງລາວອີກ ໃຫ້ລາວອອກມາກ່ອນພີ່ນ້ອງ. ແຕ່ວ່າເຮົານັ່ງລໍປະມານຊົ່ວໂມງປາຍໆແລ້ວ ແມ່ເຂົ້າໄປປະມານ 3 ໂມງໜ້ອຍໆ ນີ້ມັນກໍ 4 ໂມງເຄິ່ງປາຍໆແລ້ວ ນັ່ງລໍກັນປະມານຊົ່ວໂມງປາຍພີ່ນ້ອງເອີຍເນາະ ກະບໍ່ດົນປານໃດ ພໍດີນັ່ງຖ້າໄດ້ພີ່ນ້ອງເອີຍ. ແຕ່ວ່າເພິ່ນມາແຈ້ງແລ້ວ ເພິ່ນວ່າປະມານ 15 ນາທີຊິໃຫ້ອອກມາວ່າຊັ້ນ ປອດໄພດີເນາະ ມີແຕ່ຊິມາເບິ່ງຕົວຈິງແມ່ອີກເທື່ອໜຶ່ງວ່າເປັນຈັ່ງໃດເນາະ. ໄປພີ່ນ້ອງໄປ ແມ່ອອກມາແລ້ວ ດຽວເຮົາຍ່າງໄປລັດເພິ່ນຢູ່ຫ້ອງເນາະ ປະມານຊົ່ວໂມງປາຍ ເພິ່ນຜ່າຕັດຮຽບຮ້ອຍແລ້ວ ອອກມາແລ້ວເນາະ. ດຽວໄປເບິ່ງຕົວຈິງນຳກັນວ່າລາວຊິເປັນຈັ່ງໃດ. ຊົ່ວໂມງກວ່າໆ ພີ່ນ້ອງເອີຍ ບໍ່ດົນປານໃດ. ຂຶ້ນໄປພັກຜ່ອນອີກເທື່ອໜຶ່ງ. ສະບາຍດີເດີພີ່ນ້ອງເດີ. ມັນບໍ່ທັນໄດ້ນັ້ນຊ້ຳບໍ ມາຮອດຈັກໂມງຄືນນີ້? 2 ນອນຄາວດຽວເລີຍຕິ? 3 ນະ. 4 ຊົ່ວໂມງ. ພໍດີແລ້ວ ເມືອຂ້ອຍຊິຢູ່ດອກ ວ່ານັ້ນ ບືນເຊົ້າພາລາວເມືອເລີຍ ເພິ່ນວ່າເພິ່ນໃຫ້ ແຕ່ຕາມວ່າໄດ້ຍິນວ່າບືນເຊົ້າລາວວ່າ ເວົ້າກີ້ນີ້ ເພິ່ນບອກ ຄຸຍກັບໝໍພົດກໍວ່າ ບືນເມືອແຕ່ເຊົ້າເລີຍກໍໄດ້ ແຕ່ວ່າ ເພິ່ນມີຕ້ອງໄດ້ນອນນະ. ເປັນຫຍັງ ບືນເຊົ້າຊິພາເມືອເລີຍກໍໄດ້ ຍາກດອກ. ໄປ ຊັ້ນມາຊັ້ນບໍ່? ແມ່ນບໍ່? ເອົາໄປ ເຈົ້າຂຶ້ນໄປຖ້າກໍໄດ້. ເພິ່ນວ່າໃຫ້ມາຖ້າ ໄປ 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 ປຶບ ແປັບໜຶ່ງ ແປັບໜຶ່ງ. ເຫິງເຕີບຢູ່ດອກອັນນີ້ເນາະ. ບາງເຫັນ FC ເພິ່ນຄອມເມັນ ບາງຄົນວ່າ 4-5 ປີກໍມີເດ້ ຢູ່ໃນເອິກນີ້. ໄຄຢູ່ ເພາະວ່າແຕ່ເຮົາດູແລໄດ້ ບໍ່ໃຫ້ຖືກນ້ຳຖືກຫຍັງ. ດຽວນັ້ນ ຈັກໜ້ອຍແມ່ຕູ້ມາ ພີ່ນ້ອງເອີຍ ຊັ້ນສາມ. ເພິ່ນເຮັດໄດ້ ເຈັບ ສຽງດີ ເອົາກົດ ເພິ່ນເຮັດໄດ້ ເອົາສຳລີເຄຍເບິ່ງ ເອົາໄປກວດ ເອົາຕົວໄປກວດເບິ່ງ ບໍ່ອ້າໃຫ້ເບິ່ງ. ຈັກຊິຖາມໃຜກ່ອນບາດນີ້ ມີແຕ່ຄົນປ່ວຍ ຖາມໃຜກ່ອນ ພີ່ກໍປ່ວຍ ພີ່ກໍປ່ວຍ ຖາມຄົນໃດບາດນີ້ ຖາມຜູ້ນ້ອຍກ່ອນກໍໄດ້. ເປັນຈັ່ງໃດ ເພິ່ນວ່າໝໍວ່າເປັນຈັ່ງໃດ ເປັນຈັ່ງໃດ ເພິ່ນວ່າເປັນຫຍັງລູກ? ຮະ? ເພິ່ນວ່າເປັນຫຍັງ ໝໍເພິ່ນຫຍັງ? ຕິດເຊື້ອເນາະ ເພິ່ນວ່າຕິດ ເພິ່ນວ່າມັນມີຫຼາຍຢ່າງ ຖ້າວ່າເພິ່ນເອົາຢາຂ້າເຊື້ອມາໃຫ້ກິນລອງເບິ່ງແຫຼະ ຖ້າມັນຍັງບໍ່ເຊົາແລ້ວມາ ຈັ່ງມາໃໝ່ ມາໃໝ່ ເພາະວ່າເພິ່ນບໍ່ໄດ້ ສ່ອງເບິ່ງບັດນີ້ ເພິ່ນບໍ່ໄດ້ເອົາປາກເຕັດເບິ່ງເດ້ປະ. ແມ່ນ ປົກກະຕິ ເພາະວ່ານີ້ມັນຍັງນ້ອຍ ເພິ່ນວ່າ ເພິ່ນຍັງບໍ່ໄດ້ເຮັດຫຍັງ. ເພິ່ນຢ້ານຖາມໄປທີ່ ຢ້ານວ່າມີຄົນ ແຕ່ວ່ານັ້ນຢູ່ກັບໃຜ ເຮືອນຊານ ໄປໂຮງຮຽນ ຢ້ານຄົນຂົ່ມຂືນ. ເດັກນ້ອຍຕິ. ແຕ່ວ່າເພິ່ນສ່ອງເບິ່ງກໍບໍ່ໄດ້ມີຫຍັງ ຕົວນັ້ນນະ ມັນບໍ່ໄດ້ສີກ ບໍ່ໄດ້ຂາດ ບໍ່ໄດ້ຫຍັງ. ຍັງມັນເຄີຍມີເພິ່ນນະ. ກໍອີກປະເດັນໜຶ່ງຢ້ານແນວນັ້ນ ແລ້ວກໍມັນເຄີຍມີອີກອັນໜຶ່ງ ກໍຄືເດັກນ້ອຍທີ່ເຄີຍຜ່ານມາ ຍັດສຳດອກສຳດີເຂົ້າໄປ ຄັນໃນ ແລ້ວມັນຄາຢູ່ຫັ້ນ ຄັນໃນຍັດເຂົ້າ ໃນຍັດເຂົ້າ ເກົາແລ້ວມັນຄັນ ມັນຍັດເຂົ້າ ມັນບໍ່ໃຊ່ເພື່ອ ມັນມີຊອງເບິ່ງ. ແຕ່ວ່າອັນນີ້ນີ້ ເພິ່ນວ່າເອົາຢາຂ້າເຊື້ອມາກິນເບິ່ງ ເທື່ອມັນຈະຕິດເຊື້ອ ຂ້າເຊື້ອ ຖ້າມັນເຊົາແລ້ວກໍແລ້ວ ຈົບກັນ ແຕ່ຍັງບໍ່ເຊົາກໍມາຊອງບາດ. ບໍ່ຢາກຈະໄດ້ຊອກປານນີ້. ອົດກິນຢາເດີ ເຈົ້າອົດກິນຢາເດີ ບໍ່ຢາກມາເດີ ກິນຢາມັນເບິດ ກິນເຊົ້າກໍບໍ່ໄດ້ມາອີກ ກິນຢາແລ້ວກໍກັບເອົາຢາມາທາ. ບໍ່ໄດ້ເຈັບບໍ່ຫະ? ເຈັບບໍ່ດຽວນີ້? ເຈັບບໍ່? ເຈັບບໍ່ຕອນນີ້? ເຈັບຢູ່. ເວລາລູກຍ່ຽວ ແສບ ເວລາລູກຍ່ຽວມັນແສບໆ ມັນກໍແມ່ນຄືມັນຍ່ຽວ ເປັນແຜ ມັນບາດຕິ. ຕິດເຊື້ອແຫຼະ ຢ້ານໂຕສົກກະປົກ ແມ່ນ ໃຊ້ແພມເພີດກັນແລ້ວ ບໍ່ມັກອາບນ້ຳອີກ ມັນສົກກະປົກ ຕ້ອງຕິດເຊື້ອ ຕ້ອງໝັ່ນສະອາດເດີ. ຕື່ນເຊົ້າມານີ້ໄປຫ້ອງນ້ຳລ້າງ ໂອ້ຍ ອາບນ້ຳລ້າງຄູ່ມື້ເລີຍ ລ້າງຄູ່ມື້ ເພາະວ່າເຮົາຍ່ຽວແລ້ວເນາະ ເພິ່ນເພິ່ນເພິ່ນ ຈົນວ່າມັນຊິດຸ ຜູ້ບ່າວຂົ່ມຂືນແຈ້ງນີ້ ຢູ່ໂຮງຮຽນແຈ້ງບໍ່? ເອີ ຜູ້ບ່າວຊິຫາຄົນ ຜູ້ບ່າວ ບໍ່ ຈະເອົາຄົນໃດດີ ຜູ້ບ່າວ. ບັດນີ້ປ້າຊິຫາຜູ້ໃດເປັນຫຼານເຂີຍບັດນີ້ ແຕ່ວ່າຜູ້ບ່າວເປີດສົດໄປແທ້ເນາະ ຜູ້ບ່າວເປີດສົດໄດ້ເບິ່ງຊົງ ມື້ນັ້ນປ້າຊິຫາໃຜເປັນຫຼານເຂີຍບາດ ມັນຫຼາຍຄົນແທ້ແມ່ວ່າ. ໄປຢູ່ກັບເຫັນມັນເກົ່າ ບໍ່ແມ່ນເຖິງຂັ້ນເກົ່າດອກ ມັນບໍ່ໄດ້ເກົ່າເລີຍປ້າ ເຈັບ ມັນຍ່ຽວ ຍ່ຽວມັນແສບ ແສບ ແລ້ວບັດນີ້ໃສ່ແພມເພີດໃຫຍ່ແລ້ວບໍ່ໃສ່ອີກຢາບັດນີ້ເດີ. ອອກໄປຍ່ຽວແລ້ວ ເອີ ອອກໄປຍ່ຽວແລ້ວ ຢູ່ນີ້ກິນຢາໃສ່ເດ້ ອອກໄປກິນຢາໃສ່ບໍ່ໄດ້ ຢາມີແຕ່ໂຕໃສ່ ບໍ່ໃສ່ຢາ ມີໃສ່ແຕ່ນ້ຳເກງ ບໍ່ໄດ້ໃສ່ເດ້ຢູ່ນີ້ ກາງເວັນຢາແລ້ວ ເອີ ນີ້ກໍຢາເບິດແລ້ວ ກາງເວັນຢາແລ້ວ ຢາໃສ່ແລ້ວ. ນະ ອາດີວ່າ ບໍ່ແນ່ດີວ່ານັ້ນຢາ ຢາແລ້ວ ລູກບໍ່ໄດ້ລູກຢູ່ທົ່ງຍ່ຽວແລ້ວ ມາຍ່ຽວຫ້ອງນ້ຳ ເອົາໂຖໄປໄວ້ກໍໄດ້ໃນຫ້ອງນະ ແມ່ເດີ ເອົາໂຖໄປໄວ້ຫ້ອງ ປຸດຍ່ຽວກໍລຸກມາຍ່ຽວໃນໂຖ ແຕ່ມີຖົງຍ່ຽວກໍພັດມາແດ່ ພັດມາແດ່ ໃສ່ຍ່ຽວໃສ່ເພິ່ນ ຍ່ຽວໃສ່ເພິ່ນມັນປຽກແລ້ວມັນຊື້ນວະ. ຍັງໄດ້ປ້າແລ້ວ ວ່າດີບໍ່? ເອີ ແມ່ ບໍ່ໃສ່ກໍຢ່າ ບໍ່ທັນໄດ້ໃສ່ກໍໄດ້. ມາເບິ່ງພີ້ບາດນີ້ພີ່ນ້ອງເອີຍ ມີຄົນປ່ວຍສອງຄົນມື້ນີ້. ມາຜ່າ ເອົາຜ້າປົກໄວ້ແດ່ ຜ້າປົກໃນນະ. ໂອເຄ ອອກຈາກຫ້ອງຜ່າຕັດແລ້ວພີ່ນ້ອງເອີຍເນາະ ກະຄືໂອເຄຢູ່ລອບນີ້ເນາະ ບໍ່ໄດ້ວ່າ ຄືບໍ່ໄດ້ວ່າມີອາການແບບທໍລະມານອີ່ຫຍັງ ຊື່ໆຢູ່ພີ່ນ້ອງເອີຍເນາະ. ມັນກໍໄດ້ ເອົາອອກແລ້ວນີ້ເນາະ ມັນຕິດໄວ້ຊື່ບໍ່? ເບິ່ງ ເບິ່ງ ຢູ່ລຸ່ມພຸ້ນເນາະ. ໂອ້ ຢູ່ລຸ່ມພີ້. ແຕ່ວ່າອັນນີ້ນະອອກແລ້ວພີ່ນ້ອງ ດຶງອອກແລ້ວ ແຕ່ວ່າລໍໃຫ້ມັນຫາຍພຸ້ນແຫຼະ ແລ້ວເຮົາກໍປົດອັນນີ້ອອກ ໄຄແນ່ບາດນີ້. ດຽວໃຫ້ກວດແຜເລື້ອຍໆໄດ໋. ແຜອັນບ່ອນເຮົາດຶງອອກ. ໂອ້ ກວດຫັ້ນແຫຼະ ຢ້ານມັນອັກເສບ ຢ້ານມັນຕິດເຊື້ອບໍ່? ມັນເປັນແບບນີ້ເນາະ ນີ້ເພິ່ນ ມັນຢາກເປື່ອຍ ມັນຢາກຫຍັງຫັ້ນນະ ມັນຫາກຢາກກະແດງຢູ່. ເຈັບບໍ່ຕອນເພິ່ນເຮັດ? ພວກເພິ່ນເອົາອອກນະ? ບໍ່ ຕອນເພິ່ນເອົາອອກ. ບໍ່ ບໍ່ໄດ້ເຈັບ? ບໍ່ ບໍ່ໄດ້ເຈັບ. ຕອນແທງກໍບໍ່ໄດ້ເຈັບບໍ່? ຮູ້ເມື່ອແຕ່ເພິ່ນແທງນຸຍໆໆໆໆ ເຂົາ ບໍ່ ຮູ້ຈັກຢູ່ເພິ່ນແທງເຂົາ. ເອີ ຮູ້ຈັກ ເອີ ຮູ້ຈັກເຮົາບໍ່ ເພິ່ນຕັດພຸ້ນນະ. ມີບ່ອນເພິ່ນຕັດບ່ອນໜຶ່ງ ແລ້ວກໍ ຕັດໃໝ່ ຕັດແລ້ວກໍເພິ່ນແທງເຂົ້າ. ຢ້ານຢາມຶນນະ ຢາມຶນນັ້ນແຫຼ້ວ ຢ້ານບໍ່ທັນເບິດພິດຢາບໍ່ຈັກນີ້. ເອີ ຟັງເບິ່ງ ເພິ່ນສັກ ສັກ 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 ສັກເຂົ້າ. ຟັງເບິ່ງພິດຢາເບິດຈັກໜ່ອຍນີ້. ເຈັບຢູ່ຊັ້ນແຫຼະ ຄໍກະ ມັນເຈັບມັນຫຼັງເດ້ ມັນເຈັບນຳຄໍກໍແບບນີ້ແຫຼະວະ. ເອີ ແລ້ວມັນເຈັບນຳຫຼັງຕິ. ເອີ ເບິດພິດຢາເດ້. ໂອເຄແລ້ວ ຈັກໜ່ອຍເລີ່ມເຈັບ ຊິເລີ່ມເຈັບມາ ເຈັບມາ ຟັງເບິ່ງອາການລາວຈັກໜ່ອຍພີ່ນ້ອງ. ເບິດພິດຢານະ ເບິດພິດຢາ. ເພິ່ນກະທຽວມາວັດຄວາມດັນເລື້ອຍໆຢູ່. ມີແຕ່ ເວົ້າບໍ່ລົງເນາະ. ເອົ້າ ມັນຍັງຫຼາຍຢ່າງ ຫາໃຫຍ່ຫາຍານີ້ຊິໄດ້ໄປເລື້ອຍລະ ລຸມເລົ້າຢູ່. ກັບຄວາມຄິດກໍຢ້ານ ເພາະຄວາມຄິດ ຄິດຫຼາຍຫັ້ນແຫຼະ. ເອີ ຄິດນະ ໄຄແລ້ວບາດນີ້ ວິດແລ້ວ. ເພິ່ນວ່າບາງຄົນກໍວ່າຢູ່ໄດ້ 4-5 ປີພຸ້ນ ອັນນີ້ ຢູ່ດົນ ກະແນມເຮົາຮັກສາມັນໄດ້. ອັນນີ້ເພິ່ນຄືເອົາດົງຍາວແທ້ ອັນນີ້ກໍສາຍທໍ່ນີ້ນະ ນະ ຮອດພີ້ດີໆ. ເປັນແນວນັ້ນລະວະ ຈັກແລ້ວບໍ່ຈັກເນາະ. ເອົາເລືອດລົງຍາວແລ້ວ ເພື່ອຊິຮອດ ສາຍຍາວກໍນຸ່ງເສື້ອແຂນສັ້ນກໍຈົນອອກ. ນີ້ ອັນນີ້ບໍ່? ເອີ ພີ້ລະ ພີ້ລະ ເອີ ພີ້ລະ ພໍປັນເລືອດ ພໍດຶງເລືອດອອກເດ້. ມັນຊິດຶງກັບເສື້ອຫັ້ນແຫຼະ ຊິດູແລຍາກ. ເອີ. ມີແຕ່ຈະເສຍມັນໃນທາງນີ້ນະ ເລືອດຖືກ. ເຂົ້າບໍ່? ກິນຢູ່. ມາເຂົ້າເລີຍ ແສນຫຼອກກໍຫຼອກຍາວໂພດເນາະ. ນີ້ແຫຼະ ອັນດອກມັນຮອດພີ້ເດ້. ດອກຫຍັງ? ເພິ່ນດອກມີນີ້ແຫຼະ ຍາວກໍນຸ່ງເສື້ອຈົນພຸດ ລັອກໄປເລີຍ ສາຍມັນນະ. ເພິ່ນດອກມີນ ບ່ອນຊິເທາະ ບ່ອນຊິພອກນີ້ແຫຼະ. ເອີ ວິຊາການເພິ່ນນັ້ນເດ້. ເບິ່ງແລ້ວມັນໃໝ່ຢູ່ບໍ່ ຫຼືວ່າແນວໃດ? ໂອເຄ ມາ ມາກິນເຂົ້າ ກິນເຂົ້າ ຮັບປະທານອາຫານເນາະ ເນາະ. ເອີ ໝູນໄດ້ນີ້ເນາະ. ຄ່ອຍໆ ອ້າວ ວິວ ກິນ ກິນ ກິນ. ເຍອະແຍະ ນີ້ໄປຊື້ເຂົ້າໃໝ່ ມັນຮ້ອນໆນີ້ ເຢັນບໍ່ຕິ? ມັນເຢັນແລ້ວ ມັນຊິກິນບໍ່ແຊບ. ແມ່ນ ຊີ້ນໄກ່ນະ ມາເດີ. ຮະ? ໄກ່ປີ້ງ ໄກ່ກໍເອົາ ເອົາຫຼາຍອັນຢູ່ ຊີ້ນປາ ນີ້ ຕົ້ມໄກ່ ຂອງໂຮງບານຕິ. ຂອງໂຮງບານ ຊີ້ນໄກ່ ຕົ້ມຈືດຮ້ອນໆ. ໂອ້ ຫອມກຸບ. ຢາກແຍະໄກ່ ເຂົ້າບໍ່? ເຂົ້າ ເອີ ໂອເຄ ກິນ. ປີ້ງໄກ່ເຊໂນກໍມີຕິ ເບຍເດ້ ກະດາດທິຊູໃສ່. ບໍ່ໄດ້ມີບໍ່ຊັ້ນ? ເອີ ໄດ້ ໄດ້ ຈະລົງໄປຊື້ເອົາກໍໄດ້. ດຽວຊິລົງໄປຊື້. ໂອ້ຍ ຕົວ ຊື້ເນາະ ຊື້. ໄກ່ເບິດໂຕໜຶ່ງຕິ ຂອງມັກເລີຍ. ປີ້ງໄກ່ລາດ ປີ້ງໄກ່ບ້ານ ມາແຕ່ເຊໂນ. ໝື່ນເດີ ນ້ຳປຽກຊ້ຳ. ໂອເຄ ພີ່ນ້ອງ ອາການແມ່ກໍຖືວ່າໂອເຄ ບໍ່ມີຫຍັງ ມີແຕ່ລໍເບິ່ງອາການນີ້ແຫຼະ ກໍອາດຈະເລີ່ມເຈັບຂຶ້ນມາ ຟັງເບິ່ງຈັກໜ່ອຍ. ນ້ອງບິວກໍເພິ່ນເປັນບາດເປັນແຜ ທາງນັ້ນກໍໄດ້ ແລ້ວກໍເພິ່ນຈັດຢາມາໃຫ້ເນາະ. ເບິດເທົ່າໃດຮະ? ເບິດ 2,000 ກວ່າບາດ. 2,000 ປາຍຕິ. ສະເພາະຂອງນ້ອງບິວ ແຕ່ຂອງມີຕູ້ນີ້ຈັກເບິດເທົ່າໃດ? ຍັງບໍ່ທັນວ່າ. ຊື້ຢາກັບມີຄົນໄທເພິ່ນຊື້ ແຕ່ກໍຖາມວ່າກວດເລືອດກວດຫຍັງ ກໍວ່າ 4-5,000 ຄືຕອນນັ້ນ 5-6,000 ພຸ້ນ. ເລືອດກໍໄປກວດ ພໍແລ້ວ. ອັກເສບ ຢູລິຍັງແມ່ທາຢາໃຫ້ເລີຍນະ ມັນແດງ. ໝົກ ໃສ່ເບິດປຽກ. ມັນແດງ ແດງ ທາແລ້ວກໍເຊົາ. ເອີ ເພິ່ນເອົາຢາທາໃຫ້ບໍ່? ຢາທາ ຢາກິນ. ແນ່ ທາແລ້ວໃຫ້ວ່າ ກັບມືສົກກະປົກ ໄປບາຍໄປຫຍັງ ມັນກໍໂຍ ມືນະ. ເອີ ມັນກໍແສບແລ້ວ. ອັນຊິມັນມັນເດໝົດ. ເອີ ມັກອີ່ຫຍັງຕິ. ເອີ ນັ້ນກໍບໍ່ໄດ້ຢູ່ເດ້ຈ້ະ. ເຮັດກິນເອງ. ແມ່ໃບ ພວກແມ່ໃບ ຖ້າເພິ່ນທຸນຍິງງົວລະຍິງໂລດ. ເຮັດກິນເອງ ປຽກມືສີເທົ່າໃດ ຣີວິວ ຢ່າ ຢ່າ ຢ່າ. ກຳລັງນຳລອງທານ ມັນໄດ້ຜົນງານເທົ່າໃດມັນ. ເອົາ ນ້ຳປຸງຕ້ອງ 10 ກວ່າໜ່ວຍ ປຸງເອົາໜ້ອຍໆນະ. ໂອເຄ ບາດນີ້ສະບາຍດີ. ນອນພີ້ບໍ່? ນອນຕູ້ບໍ່? ເອົ້າ ຫຼານໄປໂຮງຮຽນນະ. ໄປໂຮງຮຽນບໍ່? ວັນຈັນມື້ອື່ນເນາະ. ໂອເຄ ສະບາຍດີເດີ ຊະເດີ ບັດນີ້ເດີ. ເຈົ້າ ເຈົ້າ ລໍເບິ່ງອາການໃນຕູ້ກ່ອນ ບັດນີ້ພີ່ນ້ອງເອີຍ. ຕິດຕາມເບິ່ງເປັນແນວໃດ ຟັງເບິ່ງເພິ່ນເບິດລິດຢານີ້ແລ້ວ ເພິ່ນຊິວ່າແນວໃດ. ກຳລັງກິນເຂົ້າ ກິນເຂົ້າແຊບຢູ່ເນາະ. ໂດຍ.